ບໍລິສັດດ່ານຊ້າງຟາມຈຳກັດ ຜູ້ນຳດ້ານການລ້ຽງສັດ ແລະ ໃຫ້ບໍລິການລ້ຽງສັດແບບຄົບວົງຈອນໃນ ສປປ ລາວ. ສະບາຍດີ, ຂ້າພະເຈົ້າ ທ້າວ ໂລຊອຍ ເຊເຕີນ ປະທານບໍລິສັດດ່ານຊ້າງຟາມຈຳກັດ. ບໍລິສັດດ່ານຊ້າງຟາມດຳເນີນທຸລະກິດກ່ຽວກັບການລ້ຽງສັດມາແຕ່ປີ 2013 ໂດຍປັດຈຸບັນມີທຸລະກິດສາມທຸລະກິດຫຼັກ. ບໍລິສັດດ່ານຊ້າງຟາມເຮົາໄດ້ມີການຂະຫຍາຍທຸລະກິດໃຫຍ່ຂຶ້ນຢ່າງຕໍ່ເນື່ອງ ແລະ ໝັ້ນຄົງທຸກປີ. ຍ້ອນເຮົາໄດ້ຍຶດຖືຫຼັກການບໍລິຫານຫ້າຄ່ານິຍົມຂອງບໍລິສັດ ດັ່ງນີ້. ໜຶ່ງ, ມີຄວາມເປັນມືອາຊີບ ກໍຄື ມີຄວາມຮູ້, ຄວາມຊຳນານ, ຄວາມມຸ່ງໝັ້ນສູ່ຜົນສຳເລັດທີ່ດີທີ່ສຸດ. ສອງ, ມີຄຸນນະທຳ ແລະ ຄວາມຊື່ສັດ, ເປັນທັງຄົນເກັ່ງ ແລະ ຄົນດີ. ສາມ, ສ້າງຄວາມສຳເລັດທີ່ຍືນຍົງ, ເບິ່ງຜົນຮັບໄລຍະຍາວຫຼາຍກວ່າໄລຍະສັ້ນ. ສີ່, ມີອຸດົມການຊຸກຍູ້ຊາວກະສິກອນໃຫ້ມີອາຊີບການລ້ຽງສັດແບບຍືນຍົງ. ຫ້າ, ຮູ້ບຸນຄຸນ, ຮູ້ຕອບແທນບຸນຄຸນຄອບຄົວ, ອົງກອນ ແລະ ປະເທດຊາດ. ສະບາຍດີ, ຂ້າພະເຈົ້າ ສິນ ເວລຸວິດສຸວົງ ປະທານຄະນະຜູ້ບໍລິຫານບໍລິສັດດ່ານຊ້າງຟາມຈຳກັດ. ບໍລິສັດດ່ານຊ້າງຟາມຈຳກັດ ດຳເນີນທຸລະກິດດ້ານການລ້ຽງສັດໃນປະເທດ ສປປ ລາວ ມາຍາວນານກວ່າ 10 ປີ. ມີຟາມລ້ຽງສັດເປັນຂອງຕົວເອງ ແລະ ເປັນສູນໃຫ້ບໍລິການດ້ານການລ້ຽງສັດໃຫ້ກັບຊາວກະສິກອນທົ່ວປະເທດ. ກົນລະຍຸດໃນການດຳເນີນທຸລະກິດຂອງບໍລິສັດດ່ານຊ້າງຟາມ. ກົນລະຍຸດທີໜຶ່ງ, ມຸ່ງເນັ້ນການພັດທະນາລະບົບການລ້ຽງສັດໃຫ້ມີຄວາມມາດຕະຖານຫຼາຍຂຶ້ນ, ໂດຍຍຶດຕາມຫຼັກຫົວໃຈຂອງການລ້ຽງສັດກໍຄື ເລືອກໃຊ້ແນວພັນສັດ, ອາຫານສັດທີ່ດີ. ບໍລິສັດດ່ານຊ້າງຟາມຂອງເຮົາມີການຜະລິດແນວພັນສັດເອງໃນປະເທດ ເພື່ອຈຳໜ່າຍໃຫ້ກັບຊາວກະສິກອນທົ່ວປະເທດ ແລະ ຍັງເປັນຕົວແທນຈຳໜ່າຍແນວພັນສັດຄຸນນະພາບຈາກບໍລິສັດຊັ້ນນຳຈາກຕ່າງປະເທດ. ກົນລະຍຸດຂໍ້ທີສອງ, ມຸ່ງເນັ້ນການຂະຫຍາຍເຄືອຂ່າຍການຂາຍໃຫ້ຄອບຄຸມທຸກພື້ນທີ່ ເພື່ອໃຫ້ຊາວກະສິກອນໄດ້ເຂົ້າເຖິງສິນຄ້າ ແລະ ບໍລິການຂອງພວກເຮົາໄດ້ງ່າຍຂຶ້ນ. ກົນລະຍຸດຂໍ້ທີສາມ ຄືການມຸ່ງເນັ້ນການພັດທະນາດ້ານບຸກຄະລາກອນ, ເນັ້ນສ້າງບຸກຄະລາກອນໃຫ້ມີຄວາມຊ່ຽວຊານໃນທຸລະກິດ ແລະ ເປັນບຸກຄະລາກອນທີ່ດີຂອງປະເທດຊາດ. ຈາກວິໄສທັດຂອງຜູ້ບໍລິຫານດ່ານຊ້າງຟາມ ເຮັດໃຫ້ບໍລິສັດດ່ານຊ້າງຟາມມີການເຕີບໂຕຢ່າງໝັ້ນຄົງ ແລະ ຢ່າງຕໍ່ເນື່ອງ, ເຊິ່ງປັດຈຸບັນມີສາມທຸລະກິດຫຼັກດັ່ງນີ້. ໜຶ່ງ, ທຸລະກິດຟາມໝູພໍ່ແມ່ພັນ ເປັນຟາມທີ່ຜະລິດລູກໝູນ້ອຍເພື່ອຂາຍໃຫ້ກັບຊາວກະສິກອນໃນທົ່ວປະເທດ, ສາມາດຜະລິດ ແລະ ສະໜອງລູກໝູນ້ອຍໄດ້ 30,000 ໂຕຕໍ່ປີ ແລະ ມີເປົ້າໝາຍເພີ່ມຂຶ້ນເປັນ 100,000 ໂຕໃນປີ 2025. ທຸລະກິດຟາມໝູພໍ່ແມ່ພັນ ຍຶດຫຼັກການຜະລິດດັ່ງນີ້. ໜຶ່ງ, ລະບົບປ້ອງກັນພະຍາດທີ່ດີ. ບໍລິສັດເຮົາມີລະບົບການຂ້າເຊື້ອທັງຄົນ ແລະ ລົດຂົນສົ່ງທີ່ຈະເຂົ້າມາໃນຟາມ ຈະຕ້ອງຜ່ານການຂ້າເຊື້ອກ່ອນທຸກຄັ້ງ ເພື່ອໃຫ້ໝັ້ນໃຈວ່າບໍ່ມີເຊື້ອແລ້ວ. ສອງ, ບໍລິສັດເຮົານຳໃຊ້ເຕັກໂນໂລຊີມາເພື່ອຊ່ວຍເພີ່ມປະສິດທິພາບການຜະລິດ ເປັນຕົ້ນແມ່ນ ໂຮງເຮືອນໝູແບບປິດ ເພື່ອຄວບຄຸມອຸນຫະພູມໃຫ້ເໝາະສົມກັບການລ້ຽງ ແລະ ໄດ້ນຳໃຊ້ເຕັກໂນໂລຊີລະບົບການປະສົມທຽມ ເພື່ອຫຼຸດຜ່ອນການໃຊ້ພໍ່ພັນ ແລະ ເພີ່ມປະສິດທິພາບການປະສົມພັນຕິດ. ອີກທັງຍັງມີລະບົບເກັບຂໍ້ມູນ ທີ່ສາມາດເກັບຂໍ້ມູນຕົ້ນທຶນການຜະລິດ, ປະສິດທິພາບການຜະລິດ ແລະ ນຳໄປວິເຄາະຫາວິທີແກ້ໄຂບັນຫາການລ້ຽງໄດ້. ສາມ, ບໍລິສັດເຮົາຍຶດໝັ້ນໃນການຮັກສາຄຸນນະພາບລູກໝູນ້ອຍໃຫ້ໄດ້ມາດຕະຖານ ໂດຍນຳໃຊ້ແມ່ພັນສາຍພັນເດນມາກ ທີ່ມີຄຸນສົມບັດໃຫ້ລູກດົກ ແລະ ລ້ຽງລູກເກັ່ງ. ພໍ່ພັນ, ບໍລິສັດເຮົາເລືອກໃຊ້ສາຍພັນດູຣັອກ ທີ່ມີຄຸນສົມບັດຈະເລີນເຕີບໃຫຍ່ໄວ ແລະ ແຂງແຮງ, ເຮັດໃຫ້ໄດ້ລູກໝູນ້ອຍມີອັດຕາການຈະເລີນເຕີບໂຕດີ, ແຂງແຮງ ແລະ ມີຄຸນນະພາບ. ສອງ, ທຸລະ ລະກິດຟາມໄກ່ໄຂ່. ຟາມໄກ່ໄຂ່ຂອງບໍລິສັດເຮົາມີຈຸດເດັ່ນຄື ເປັນໂຮງເຮືອນໄກ່ໄຂ່ລະບົບປິດ, ປັບອາກາດຢູ່ເທິງໜອງປາ, ເຊິ່ງເປັນການລ້ຽງແບບປະສົມປະສານລະຫວ່າງການລ້ຽງໄກ່ໄຂ່ ແລະ ການລ້ຽງປາແບບປະສົມ, ເຮັດໃຫ້ການລ້ຽງໄກ່ໄຂ່ມີປະສິດທິພາບດີ, ໄດ້ເປີເຊັນໄຂ່ທີ່ສູງ ແລະ ມີລາຍໄດ້ເພີ່ມຈາກການລ້ຽງປາອີກຕື່ມ, ໂດຍມີການຈຳໜ່າຍໄຂ່ໄກ່ພາຍໃຕ້ແບຣນ ໄຂ່ໄກ່ສົດດ່ານຊ້າງຟາມ. ປັດຈຸບັນສາມາດຜະລິດໄຂ່ໄດ້ 10 ລ້ານໜ່ວຍຕໍ່ປີ ແລະ ມີເປົ້າໝາຍເພີ່ມຂຶ້ນເປັນ 30 ລ້ານໜ່ວຍຕໍ່ປີໃນຕໍ່ໜ້າ. ສາມ, ທຸລະກິດສູນໃຫ້ບໍລິການດ້ານການລ້ຽງສັດຄົບວົງຈອນ ດ່ານຊ້າງຟາມຊັອບ ຕັ້ງຢູ່ບ້ານສົງເປືອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເປັນຈຸດຈຳໜ່າຍອາຫານ, ແນວພັນສັດ, ລູກໝູນ້ອຍ, ໄກ່ສາວ, ລູກໄກ່, ຢາວັກຊີນ ແລະ ອຸປະກອນຟາມແບບຄົບວົງຈອນ ແລະ ເປັນທີ່ປຶກສາສຳລັບລູກຄ້າ ຫຼື ທ່ານທີ່ສົນໃຈການລ້ຽງສັດ, ເລີ່ມຕັ້ງແຕ່ການເລືອກສະຖານທີ່ທີ່ເໝາະສົມ, ວາງແຜນການຕັ້ງໂຮງເຮືອນໃຫ້ເໝາະສົມກັບການລ້ຽງ ແລະ ປ້ອງກັນພະຍາດ, ລວມເຖິງການເລືອກໃຊ້ວັດສະດຸອຸປະກອນທີ່ເໝາະສົມກັບງົບປະມານ ເພື່ອໃຫ້ໄດ້ປະສິດທິພາບທີ່ສູງສຸດ. ການລ້ຽງສັດໄວ້ໃຈເຮົາ. ບໍລິສັດດ່ານຊ້າງຟາມ ຈຳກັດ 020 5645 0111.